ອ້າວ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ມາພົບກັນແຕ່ເຊົ້າມື້ນີ້ ຈາກຕື່ນນອນມາກະໄດ້ໜຶ້ງເຂົ້າໜຶ້ງນ້ຳ ແລ້ວກະຊ່ວຍໜ້າຊ່ວຍຕາ ແລ້ວກະພາດຽວໄປຕະຫຼາດເນາະ. ນີ້ກະເປັນຕະຫຼາດເຊົ້າແດ່ເນາະ ເພາະວ່າມັນເປັນຕະຫຼາດໃຫຍ່ນະ ຕະຫຼາດເຊົ້າ ເຮົາກະເລີຍຊິໄປຊື້ຂອງຢູ່ຂອງກິນເນາະພີ່ນ້ອງ. ຂີ່ລົດສາເລັງໄປຄືເກົ່າເນາະ ເດີນທາງໄປກະໄກແດ່ເຕີບໜຶ່ງເນາະ ປະມານ 10 ນາທີກະຮອດຕະຫຼາດເນາະ. ມັນກະໄດ້ຂີ່ໄປຕາມທາງຄືເກົ່າເນາະພີ່ນ້ອງ ຕາມທາງທີ່ເຮົາເຄີຍໄປເຮັດງານເນາະ ມັນກະໄດ້ຂີ່ໄປເນາະ. ດຽວຊິມີຕະຫຼາດໃຫຍ່ ດຽວເຮົາຊິຖ່າຍໃຫ້ເບິ່ງເນາະ ດຽວໄປຈັກໜ້ອຍດຽວກະຮອດເນາະພີ່ນ້ອງ. ເບິ່ງໃຫ້ຈົບຊະກ່ອນ ໄປເບິ່ງຕະຫຼາດໃຫຍ່ທີ່ຂ້ອຍໄປເນາະ ກະຊິໄດ້ຂີ່ລົດໄປ ເພາະວ່າທາງມັນຍາກນະ ຍັງບໍ່ຮອດທາງງ່າຍເນາະ. ຖ້າຮອດທາງສະບາຍນີ້ ຊິໄດ້ເຫັນຕະຫຼາດໄວນະພີ່ນ້ອງ. ຕອນນີ້ກະໄດ້ຂີ່ໄປຕາມທາງຢູ່ແລ້ວ ແຕ່ຂ້າງທາງນີ້ກະຊິມີແຕ່ປ່າຫຍ້າເນາະ ບໍ່ມີຫຍັງເລີຍ. ຫຍ້າເພາະວ່າເຂົາປູກມັນເນາະ ທັງສອງຂ້າງເນາະ ປູກມັນແລ້ວເຂົາບໍ່ມາສີດຢາເນາະ ບໍ່ມາຕັດຫຍ້າຕັດຫຍ້າເນາະ ມັນເລີຍຮົກແບບນີ້ເນາະ. ນີ້ກະຕາເວັນກະຍັງກະຫານຊິພົ້ນເນາະພີ່ນ້ອງ ແຕ່ວ່າປະມານ 5 ໂມງເຄິ່ງເນາະ. ເຮົາກະໄດ້ຮອດທາງແຍກມານີ້ເນາະ ໄດ້ໄປພຸ້ນ ເຮົາຊິຕັດຕອນໄປເລີຍເນາະ ດຽວໄປເບິ່ງກັນເລີຍ. ນີ້ ຕອນນີ້ເຮົາກະມາຮອດຕະຫຼາດແລ້ວເນາະ. ນີ້ກະຊິເປັນທາງມາຕະຫຼາດຂອງເຮົາເນາະ ມີເຊເວັ່ນເນາະ ມີໄກຢູ່ ມີເຊເວັ່ນ ແລ້ວກະມີຊີເຈເນາະ ມີຄົບທຸກຢ່າງເນາະພີ່ນ້ອງ. ວ່າຈະເຂົ້າເຊເວັ່ນເຮົາກະເຂົ້າເນາະ ຈະເຂົ້າຊີເຈເຮົາກະເຂົ້າໄປຊື້ເຄື່ອງ ເຄື່ອງຫຍັງເຂົ້າມາເຮົາມາກິນເນາະ. ນີ້ກະຊິເຂົ້າເຊດຢູ່ເດີ່ນວັດນະພີ່ນ້ອງ ນີ້ຊິເປັນເດີ່ນວັດເນາະ ຕະຫຼາດໃຫຍ່ ຕະຫຼາດເຊົ້າ ເພາະວ່າມັນເປັນເດີ່ນວັດ ວັດກວ້າງເນາະ. ເຮົາກະໄດ້ຈອດລົດຕົວນີ້ ເຮົາກະຊິຍ່າງເຂົ້າໄປເນາະ ບັດນີ້ ໄປຮັບຊົມກັນເລີຍ. ໂຄ້ງຕົວນັ້ນເປັນທາງເຂົ້າວັດເນາະພີ່ນ້ອງ. ນີ້ຊິເປັນເມນພີ່ນ້ອງ ອັນນີ້ເປັນເມນເນາະ ເມນທີ່ເຂົາຈູດສົບຈູດຫຍັງເນາະ ເມນຕົວນີ້ ຊິມີລົດ ຕະຫຼາດເຊົ້າຊິມີຄົນຫຼາຍໆເນາະ. ເຮົາກະໄດ້ຍ່າງເຂົ້າໄປເລີຍພີ່ນ້ອງ ເຄື່ອງຂາຍຫຼາຍຢ່າງເນາະພີ່ນ້ອງເນາະ. ເຄື່ອງຊົງເສື້ອຜ້າແມ່ນຫຍັງມີຄົບຊຸດເນາະ ໃຜຢາກໄດ້ແບບໃດກະມາຊື້ເອົາເລືອກເອົາເນາະພີ່ນ້ອງ. ສ່ວນເຮົາກະບໍ່ມີເງິນ ເຮົາກະຍ່າງຜ່ານເນາະພີ່ນ້ອງເນາະ. ເຮົາຊິໄປຫາຊື້ແຕ່ຂອງກິນເນາະ ເມືອກິນເຂົ້າແລ້ວກະຊິໄດ້ໄປເຮັດງານຕໍ່ເນາະພີ່ນ້ອງ. ນີ້ ເຮັດເສື້ອ ຊົງເສື້ອເນາະພີ່ນ້ອງເນາະ. ໂຊນນີ້ກະໄປທາງໜ້າກະຊິມີຮ້ານຫຼາຍຢ່າງເນາະ ຂາຍເບຍ ໝອກເບຍ ໄມ້ເບຍຫຍັງມີຄົບຊຸດເນາະພີ່ນ້ອງ. ມີໝາກມອງໝາກໄມ້ເນາະ ມີຮ້ານຂາຍປູຂາຍປາຂອງທະເລຄົບຊຸດພີ່ນ້ອງ. ມີທັງມີດມີທັງພ້າເນາະ ທາງນີ້ຂາຍຄົບຊຸດນະພີ່ນ້ອງ. ນີ້ເປັນໂຊນເຂົ້າໄປເນາະ ເພາະວ່າເຮົາມາແຕ່ເຊົ້ານີ້ກະປະມານນີ້ແຫຼະເນາະ ຄົນກະຫຼາຍໆແຮງເນາະ. ເພາະວ່າມັນຊິມີສອງສາມພາກທາງຍ່າງໄປເນາະ ຕະຫຼາດມັນຊິກວ້າງເນາະ. ສ່ວນນີ້ເຂົາຊິຂາຍເປັນຜັກເປັນໝີ່ເນາະ ສ່ວນໂຊນນີ້ເຂົາຂາຍເປັນປີ້ງເປັນຫຍັງເຂົ້າໜຽວເນາະ. ນີ້ກະເປັນຂາຍປາຂາຍຫຍັງເນາະ ຄົບຊຸດພີ່ນ້ອງ. ນີ້ ອັນນີ້ກະເປັນຂາຍຂອງກິນສຸກກະມີພີ່ນ້ອງເອີຍ ມີຊີ້ນມີຫຍັງ ໂອ້ ຄົບຊຸດພີ່ນ້ອງ ຊຸດລາບ ຊຸດກ້ອຍ ຊຸດຈ້ອຍຈຸເນາະພີ່ນ້ອງເນາະ. ກະຊິປະມານນີ້ແຫຼະຕະຫຼາດກະ ມີຂາຍຂອງຂາຍພອຍກະມີພີ່ນ້ອງ ເທົ່ານັ້ນລະກະແບກພອຍໄປເນາະ ອັນລະ 100 ລະວະ. ສ່ວນເຮົາກະຍ່າງເລາະໄປເລື້ອຍໆພີ່ນ້ອງ ເບິ່ງຊົມບັນຍາກາດເນາະ ຕອນເຊົ້າມາຫາຕະຫຼາດ ຢາກຫຍັງກະຊື້ກິນເນາະພີ່ນ້ອງ. ມີຂະໜົມມີຜີສາງຄົບຊຸດພີ່ນ້ອງເອີຍ. ນີ້ສ່ວນພໍ່ໃຫຍ່ເນາະ ລາວກະນັ່ງຂາຍພອຍຢູ່ຄືເກົ່າເນາະ. ນີ້ກະຊິເປັນຮ້ານຂາຍປາໝຶກປາຫຍັງເນາະ ກຸ້ງກິ້ງກະປູແມ່ນຫຍັງຄົບຊຸດພີ່ນ້ອງ ຫອຍແຫວ ໂອ້ ຫຼາຍຢ່າງ ຫຼາຍສິ່ງຫຼາຍຢ່າງເນາະ ແຕ່ວ່າເພິ່ນຍັງບໍ່ທັນເອົາມາທອດໃສ່ເນາະ. ໄປທຳຫ່ອໝົກ ທຳທອດມັນ ແລ້ວກໍໄປແກງໃສ່ນ້ຳຢາທີ່ໂອ້ ໄດ້ໝົດນະ.